ພີ່ນ້ອງ ມື້ນີ້ເຮົາຊິມາເລືອກກຸ້ງເລືອກຊິວ ມາເບິ່ງນຳກັນເດີພີ່ນ້ອງເອີຍ ເດີ ກຸ້ງ ອັນນີ້ປາຊິວ ປາຊິວ ປາຊິວ ນີ້ຍັງເລືອກຍັງບໍ່ເບິດ ອັນນີ້ ມາເບິ່ງນຳກັນເດີ ເລືອກປາຊິວ ກຸ້ງນ້ອຍພີ່ນ້ອງເອີຍ ກຸ້ງນ້ອຍແຖວໃນພາຍແຫຼະພີ່ນ້ອງ ໄປສອນມາ. ກຸ້ງ ເຂົາເບິ່ງຄັກ ກຸ້ງ ກຸ້ງ ກຸ້ງນ້ອຍ ປາຊິວນີ້ເຮົາກໍຊິມາອຸ ຊິມາອຸປາຊິວນີ້ ກຸ້ງນີ້ເຮົາກໍຊິມາກ້ອຍ ເລືອກເລີຍເຈົ້າ ອັນດຽວ ຊິມາກ້ອຍກຸ້ງ ດຽວເລືອກນຳກັນ ແຕ່ວ່າພີ່ນ້ອງ ພີ່ນ້ອງເອີຍ ຂີ້ຝຸ່ນນະ ຂີ້ເຫຍື້ອຍັງ ຂີ້ເຫຍື້ອມັນຍັງ ຍັງເລືອກບໍ່ແລ້ວ. ກິນກ້ອຍກຸ້ງນຳກັນເດີພີ່ນ້ອງເອີຍ ກ້ອຍກຸ້ງໄດ້ມື້ນີ້ນະ ຍາມມື້ແລງເຮົາຊິມາກ້ອຍກຸ້ງໄດ໋ ມື້ນີ້ນະເດີ ກ້ອຍກຸ້ງກັບອຸປາຊິວ ອາຫານບ້ານນອກບ້ານນາພີ່ນ້ອງເອີຍ ອາຫານຈາກທຳມະຊາດ. ພີ່ນ້ອງມາເບິ່ງປາຊິວນຳກັນ ເຮົາຊິມາປຸງ ປາຊິວ ປາຊິວ ໃສ່ຫົວສີໄຄ ຫົວສີໄຄລົງໃສ່ ມັນຈັ່ງຫອມ ແກ້ຄາວ. ຫົວສີໄຄໃສ່ແກ້ຄາວ ເຮົາໃສ່ ພີ່ນ້ອງມາເບິ່ງອີກ ກະກ້ອຍກຸ້ງອີກໄດ໋ ບາດນີ້ພີ່ນ້ອງເອີຍ ເບິ່ງອີກ ກ້ອຍກຸ້ງ ນີ້ຄືໃບຜັກບົວ ເອົາລົງໃສ່ມັນຈັ່ງຫອມ. ຜັກບົວລົງໃສ່ ຫອມ ໃສ່ ພີ່ນ້ອງມາເບິ່ງອີກ ກ້ອຍກຸ້ງຈັກໜ່ອຍ ອັນນີ້ຍັງຊິເຮັດປາຊິວ ປາຊິວເອົາລົງກ່ອນ ຂີ້ຕູລົງໃສ່ ກັບແປ້ງນົວເທລົງ. ເກືອລົງ ມາຄົນ ນ້ອຍກໍຊິເອົາໄປອຸ ບາດນີ້ ນ້ອຍຊິເອົາໄປອຸເດີພີ່ນ້ອງ. ບາດນີ້ຊິມາຊົມບາດກ້ອຍກຸ້ງເດີພີ່ນ້ອງ ຈັກໜ່ອຍເດີ ຈັ່ງມາເບິ່ງກັນອີກ ກ້ອຍກຸ້ງ. ພີ່ນ້ອງ ມາອີກແລ້ວພີ່ນ້ອງ ກຸ້ງເດີນີ້ເດີ ຂາວງາມກະດອກ ສະອາດ ກຸ້ງທຳມະຊາດ ເຮົາຊິມານີ້ ກຸ້ງ ມະນາວລົງໃສ່ ປົກກະຕິກະຊິເຮັດແບບຊີ້ເດ້ພີ່ນ້ອງ ມະນາວ ມະນາວລົງໃສ່ ປາແດກ ປາແດກທຳມະຊາດ ປາແດກ ປາແດກແຖວຫ້ວຍ ຫ້ວຍແຖວນາ ແຖວຫ້ວຍແຖວນາ ປາແດກ. ຜີກຕົງ. ເຂົ້າຂົ້ວໃສ່. ກຸ້ງເຕັ້ນປານໃດ.